ສອງອົງການຈັດຕັ້ງມະຫາຊົນ ວິທະຍາຄານພະລາທິການກອງທັບ ໄດ້ມອບເຄື່ອງຊຸກຍູ້ໃຫ້ບັນດາກ້ອນກຳລັງສວນສະໜາມ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ຢູ່ເດີ່ນຜາມໄຊ ວິທະຍາຄານພະລາທິການກອງທັບ ໃນວັນທີ 11 ເດືອນພະຈິກນີ້. ຕາງໜ້າກ່າວມອບໂດຍສະຫາຍພັນໂທ ບຸນໂຮມ ລົມລືເດດ ຮອງຫົວໜ້າຫ້ອງການເມືອງ ວິທະຍາຄານພະລາທິການກອງທັບ, ມີຄະນະໜ່ວຍຊາວໜຸ່ມແມ່ຍິງວິທະຍາຄານ ແລະ ຕາງໜ້າກ່າວຮັບໂດຍສະຫາຍພັນໂທ ປະລິນຍາເອກ ສຸພາບ ຈິດຕະພົນ ຮອງຫົວໜ້າຫ້ອງການວິທະຍາຄານພະລາທິການກອງທັບ ພ້ອມດ້ວຍຄະນະ. ສະຫາຍພັນໂທ ບຸນໂຮມ ລົມລືເດດ ໄດ້ກ່າວຈຸດປະສົງໃນການນຳເອົາເຄື່ອງມາມອບໃນຄັ້ງນີ້ ເພື່ອເປັນການປະກອບສ່ວນຊຸກຍູ້ ແລະ ໃຫ້ກຳລັງໃຈພະນັກງານນັກຮົບໃນກ້ອນກຳລັງສວນສະໜາມ ໃຫ້ມີຄວາມກະຕືລືລົ້ນ, ອົດທົນຜ່ານຜ່າຄວາມຫຍຸ້ງຍາກ ຕະຫຼອດໄລຍະຂອງການຫັດແອບ ເພື່ອຮັບປະກັນໃຫ້ແກ່ການເຂົ້າຮ່ວມເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ມີຄວາມເປັນເອກະພາບ, ງົດງາມ, ຄ່ອງແຄ້ວ, ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ມີນ້ຳດື່ມ, ເຄື່ອງດື່ມ ລວມມູນຄ່າ 3 ລ້ານກວ່າກີບ. ໂອກາດນີ້ ສະຫາຍພັນໂທ ປະລິນຍາເອກ ສຸພາບ ຈິດຕະພົນ ໄດ້ສະແດງຄວາມຂອບໃຈຕໍ່ສອງອົງການຈັດຕັ້ງມະຫາຊົນພ້ອມຄະນະ ທີ່ໄດ້ເຫັນເຖິງຄວາມສຳຄັນຂອງການຝຶກຊ້ອມຫັດແອບກ້ອນກຳລັງສວນສະໜາມໃນຄັ້ງນີ້ ເຊິ່ງເປັນການປະກອບສ່ວນເຂົ້າໃນວຽກງານສຳຄັນຕ່າງໆ ແລະ ຈະນຳເອົາເຄື່ອງດັ່ງກ່າວໄປແຈກຢາຍໃຫ້ບັນດາອ້າຍນ້ອງກ້ອນສວນສະໜາມໃຫ້ທົ່ວເຖິງ.